ນິຍາມເລືອດໄຫຼ ຫຼື ເລືອດຕົກ ແມ່ນເລືອດໄຫຼອອກຈາກເສັ້ນເລືອດ, ສາມາດໄຫຼອອກທາງໃນ ແລະ ທາງນອກຂອງຮ່າງກາຍຂອງຄົນເຮົາ. ສາເຫດທີ່ເຮັດໃຫ້ເລືອດໄຫຼ ຫຼື ເລືອດຕົກ. ໜຶ່ງ, ຍ້ອນການກະທົບແຮງຈາກທາງໃນ ເຮັດໃຫ້ເສັ້ນເລືອດແຕກ ຫຼື ຂາດ. ສອງ, ຍ້ອນປາຍກະດູກຫັກ, ບາດ ຫຼື ແທງເສັ້ນເລືອດ. ສາມ, ຍ້ອນອະໄວຍະວະເປັນບາດແຜ. ສີ່, ຍ້ອນພະຍາດບາງຊະນິດ ເຊັ່ນ ເສັ້ນເລືອດຝອຍແຕກ, ອອກລູກຜິດວິທີ ແລະ ອື່ນໆ ເປັນຕົ້ນ. ການປິ່ນປົວກໍລະນີເລືອດໄຫຼທາງນອກ, ຖ້າບາດແຜຢູ່ແຂນຂາ, ໃຫ້ຍົກແຂນ ຫຼື ຂານັ້ນໃຫ້ສູງ ແລ້ວເນັ່ງເລືອດດ້ວຍນິ້ວໂປ້ໄວ້ ຫຼື ເອົາຜ້າສະອາດ ແລ້ວເນັ່ງໃສ່ບາດແຜນັ້ນ. ຖ້າຍັງບໍ່ຢຸດ ໃຫ້ມັດສາຍຢາງ ຫຼື ເຊືອກໃຫ້ແໜ້ນ 15 ຫາ 30 ນາທີ. ກໍລະນີເລືອດໄຫຼທາງໃນ, ໃຫ້ຄົນເຈັບນອນສະຫງົບ, ບໍ່ເໜັງ, ບໍ່ຕີງ, ແລ້ວສົ່ງໂຮງໝໍດ່ວນ. ຫ້າມເອົານ້ຳ ຫຼື ອື່ນໆໃຫ້ຄົນເຈັບດື່ມຢ່າງເດັດຂາດ. ຂໍຂອບໃຈ.